ວັນທີ 15 ມິຖຸນາ 2026 ນີ້, ພະແນກສຶກສາທິການ ແລະ ກິລາແຂວງຫົວພັນ ຈັດກອງປະຊຸມເພື່ອລົງຕິດຕາມການສອບເສັງມັດທະຍົມຕອນປາຍ ມ.7 ສົກຮຽນ 2025 ເຖິງ 2026 ທີ່ຈະສອບເສັງລະຫວ່າງວັນທີ 17 ເຖິງ 19 ມິຖຸນາ 2026 ໃຫ້ກຽດເຂົ້າຮ່ວມຂອງທ່ານນາງ ລ້ອງຄຳ ພອນມີໄຊ ຮອງປະທານຄະນະກຳມະການປົກຄອງແຂວງ, ມີຜູ້ຮັບຜິດຊອບລົງຕິດຕາມບັນດາສູນສອບເສັງທົ່ວແຂວງເຂົ້າຮ່ວມ. ທົ່ວແຂວງຫົວພັນມີສູນສອບເສັງທັງໝົດ 13 ສູນ, ມີ 97 ຫ້ອງ, ມີນັກຮຽນ 2,164 ຄົນ, ຍິງ 838 ຄົນ. ຜູ້ບໍລິຫານການສຶກສາທົ່ວແຂວງໄດ້ກະກຽມຄວາມພ້ອມຈັດຕັ້ງສອບເສັງຈົບຊັ້ນ ມ.7 ສົກຮຽນ 2025-2026 ໄດ້ຕົກລົງແຕ່ງຕັ້ງຜູ້ຮັບຜິດຊອບສະຖານທີ່, ອຸປະກອນ, ງົບປະມານ ແລະ ວຽກງານປ້ອງກັນຕ້ານປາກົດການຫຍໍ້ທໍ້. ບັນດາທ່ານໄດ້ຮັບການແຕ່ງຕັ້ງລົງຊີ້ນຳແຕ່ລະສູນ ແມ່ນຜ່ານການຄັດເລືອກຄວາມໄວ້ວາງໃຈຂອງຂັ້ນເທິງ ແລະ ແມ່ນຜູ້ມີປະສົບການ ປະຕິບັດຕາມພາລະບົດບາດ, ສິດ, ໜ້າທີ່ ຮັບຜິດຊອບການແຕ່ງຕັ້ງໃຫ້ຖືກຕ້ອງ ແລະ ມີຄວາມຮັບຜິດຊອບສູງ, ໂດຍພົວພັນສົມທົບຄະນະນຳເມືອງ ແລະ ສຶກສາເມືອງ, ໂຮງຮຽນ ໃຫ້ເອົາໃຈໃສ່ຊີ້ນຳການປະຕິບັດໜ້າທີ່ຂອງກຳມະການເຝົ້າຫ້ອງ. ທຸກໆຄົນຕ້ອງປະຕິບັດຕາມລະບຽບການສອບເສັງຢ່າງເຂັ້ມງວດ ແລະ ມີຄວາມຮັບຜິດຊອບສູງ ເຊັ່ນ ການປະຕິບັດໂມງເວລາ, ການກວດການັກສອບເສັງກ່ອນເຂົ້າຫ້ອງ, ການເກັບບົດນັກຮຽນຄົບຖ້ວນ, ຊີ້ນຳກຳມະການຍາມຫ້ອງ, ປ້ອງກັນສູນ, ອະນຸກຳມະການຕ່າງໆ ຕ້ອງມີຄວາມຊື່ສັດບໍລິສຸດ, ທ່ຽງທຳຕໍ່ນັກສອບເສັງ ແລະ ບໍ່ໃຫ້ຜິດລະບຽບຂອງການສອບເສັງທີ່ວາງອອກ, ຕິດຕາມກວດກາພາຍໃນພາຍນອກສູນສອບເສັງ ໃຫ້ຮັບປະກັນຄວາມປອດໄພ ແລະ ຮັບປະກັນບໍ່ໃຫ້ມີປາກົດການຫຍໍ້ທໍ້ ດ້ານລະບຽບການສອບເສັງ ແລະ ຂໍ້ຫ້າມຕ່າງໆ ແມ່ນໃຫ້ປະຕິບັດເຂັ້ມງວດ, ຫ້າມເດັດຂາດບໍ່ໃຫ້ນັກຮຽນບຸກຄົນຖ່າຍທຳວິດີໂອໂຊຊຽວຕ່າງໆ ກ່ອນໄດ້ຮັບອະນຸຍາດ. ການເກັບຮັກສາຫົວບົດສອບເສັງ ແມ່ນມອບໃຫ້ຂັ້ນແຂວງຮັກສາເອງ, ສະນັ້ນຕ້ອງມີຄວາມຮັບຜິດຊອບສູງ, ມີການແບ່ງງານກັນຂອງສອງສະຫາຍສູນທີ່ຮັບການແຕ່ງຕັ້ງ ໃຫ້ຕິດຕາມຕາຕະລາງສອບເສັງທຸກມື້, ທຸກຕອນສອບເສັງ, ກວດວັນທີສອບເສັງ, ເບິ່ງວິຊາສອບເສັງຖືກແລ້ວບໍ່, ຖືກຊ່ອງວິຊາສອບເສັງແລ້ວບໍ່. ທຸກໆມື້ໃຫ້ເອກະພາບກັນ ແລະ ໃຫ້ຖອດຖອນບົດຮຽນກັນທຸກມື້ ເມື່ອສອບເສັງແລ້ວ, ພາຍຫຼັງເສັງແລ້ວ, ການນຳບົດສອບເສັງກັບມາ ໃຫ້ໄດ້ຮັບຜົນດີ ແລະ ຖືກຕ້ອງຕາມລະບຽບຂອງກະຊວງສຶກສາທິການ ແລະ ກິລາວາງອອກ.